ສະບາຍດີ. ມື້ນີ້ຊວນມາກິນຕົ້ມເຂົ້າປຽກ ມັນກໍໃສ່ໝາກພິກ ເປັນໃດ ສີສັນ ຫອມຈຽວ ອັນບໍ່ໃສ່ພິກຈຽວໄດ້ ໃສ່ແຕ່ໝາກພິກຜົງ. ກ້ອງນີ້ຄືຈະຕ່ຳໂພດເນາະ. ນີ້ຕົ້ມໄກ່ ແຕ່ບໍ່ເອົາໃສ່ຢູ່ໃນນີ້ ຈະກິນອັນນັ້ນເອົາ. ກິນກັບເອົາຫັ້ນນາ. ມາເດີ ມາເດີ ໝົດສູ່ຄູ່ສູ່ຄົນ. ຊື້ອັນສະຕໍເບີຣີມາ ຍັງບໍ່ທັນໄດ້ກິນ. ວ່າຊິກິນມື້ນີ້ມາ ວ່າເຫັນອັນເສັ້ນເຂົ້າປຽກຢ່າງນີ້ ຖ້ວຍບັກໃຫຍ່. ໄດ້ ແບບນັ້ນເດ້. ແຊບນົວ ເຂົ້າປຽກຕົ້ມມັນມື້ວານນີ້. ເສັ້ນມັນໄຂ່ຂຶ້ນ ມັກເດ້ ນ້ອງມັກກິນອັນເສັ້ນເຂົ້າປຽກໄຂ່ ມັນແຊບ. ມາເດີ ຍົວໆ ມານີ້. ຄືນນີ້ເບິ່ງພີ່ໃບໄລຟ໌ສົດໜ້ອຍດຽວໜຶ່ງ ວ່າອັນຖຽງກັນກັບຜົວ ຜົວກໍຢູ່ຂ້າງໆ. ອັນນົກຫັ້ນແຫຼະ ອັນໄປເຮັດວຽກຕອນເຊົ້າຄືກັນເນາະ ມັນກໍເລີຍບໍ່ຄ່ອຍມີເວລາອັນນັ້ນເລີຍ ແບບວ່າ ແບບບໍ່ມີເວລາຕອນຜົວເຜີຫັ້ນນາ. ແລ້ວບັດນີ້ມາເຮືອນກໍມາເຮືອນພ້ອມກັນ. ຄືມື້ນີ້ນີ້ ເພິ່ນມາຮອດຢູ່ ແຕ່ວ່າເພິ່ນລົງໄປຕະຫຼາດ ເພິ່ນວ່າເພິ່ນຍັງບໍ່ທັນຫິວ ເຂົາກໍເລີຍສວຍໂອກາດ. ເຂົາກໍເລີຍສວຍໂອກາດອັດຄລິບກ່ອນຊະ. ເຂົາວ່າ ເອີ ເຈົ້າຢູ່ຕະຫຼາດກັນເດີ ຂ້ອຍຊິອັນອັດຄລິບວິດີໂອ. ເຈົ້າຈະຂຶ້ນມາກວນຂ້ອຍເດີ. ມື້ຄືນນີ້ຂ້ອຍເບິ່ງອັນນັ້ນ ເພິ່ນກໍກວນ ເພິ່ນຈົ່ມ ຫຼັກໄຫຼຫູຂ້ອຍ. ເພິ່ນເບິ່ງໜ້ອຍດຽວ ແລ້ວກໍໄປອາບນ້ຳອີກ. ໄປງານແຕ່ເຊົ້າ ເຂົ້າງານຕອນ 6 ໂມງເດ້ ຕອນ 5 ໂມງເຄິ່ງຕ້ອງໄດ້ອອກເຮືອນ. ວ່າໄປເຮັດອັນໂອທີຢູ່ທາງໜ້າ ແບບອັນເຮັດໂອທີຕອນເຊົ້າຫັ້ນນະ. ແລ້ວຕອນແລງກໍ 5 ໂມງ 4 ໂມງ 4 ໂມງເຄິ່ງ 5 ໂມງຮອດເຮືອນ ມາກໍເຮັດຫັ້ນເຮັດນີ້. ຜົວກໍເລີກໂມງດຽວກັນ that's why ບໍ່ຄ່ອຍມີເວລາຕອນຜົວເຜີ. ບອກໃຫ້ລາວໄປເຮັດຕອນກາງຄືນເດ້ ແຕ່ລາວບໍ່ໄປ. ຕົ້ມໄກ່ຫຍາບນຳ ມື້ວານ ຖ້ວຍບັກໃຫຍ່ສ່ຳນີ້ແຫຼະ ແຕ່ບໍ່ໄດ້ຖ່າຍຄລິບ ເພາະວ່າພັນລະຜົວນັ່ງກິນນຳ. ຂ້ອຍພວມຈັບໂທລະສັບມາ ແລ້ວກໍອັນຖຽງກັນປົງແປງຕາສັກໃສ່ຂ້ອຍ ຂ້ອຍກໍເລີຍເຊົາຊະ. ກໍໄປຟັງອັນພີ່ໃບວ່າ ພີ່ໃບກໍວ່າ ໂອ້ ອັນຜົວເພິ່ນກໍຈົ່ມຄືກັນຊັ້ນ ໂອ້ ໄຄແດ່ມີ ນຶກວ່າເປັນແຕ່ເຮົາຜູ້ດຽວ. ກິນໄປກິນມາເຜັດເດ້. ຄັນອັນໃສ່ໝາກພິກກຽວຫັ້ນນະ ນົກບໍ່ມັກຈາມ ຈາມຟິດ ຈາມຟິດຢູ່.